ຕຸ້ຍອີໜຶ່ງຫັ້ນນະ. ຕຸ້ຍ ອໍ ຕຸ້ຍອັນນັ້ນ ຂາວໆນະ. ແຟນມັນຜູ້ໜຶ່ງຫັ້ນ ອັນແຟນແຈ້ງ ອັນແຟນມັນແຈ້ງໜ່ວຍສະເພາະກິດນີ້ ໜ່ວຍສະເພາະກິດວ່າແມ່ນຊາຍເຂົາ ເຂົາເອົາໄປຕີ ບໍ່ຮູ້ວ່າຕາຍຢູ່ໃສ. ແລ້ວກໍຄົນໜຶ່ງຫັ້ນແມ່ນປີນກຳແພງຢູ່ນີ້. ອໍ ຢູ່ນີ້ຫວາ? ກຳແພງໂຕນີ້ ຫຼືວ່າ ໜ້າຈະແມ່ນພຸ້ນ. ໃຫ້ເວົ້າຫຼາຍໆ ເຮົາຄິດວ່າເຂົ້າໃຈ. ເອົາ ອັນນີ້ມັນເປັນຂອງອັນນັ້ນເດ້ ຂອງໄທເດ້. ໂອ້ຍ ມີເບຍລາວຢູ່ນີ້ ມີເບຍລາວ. ໂອ້ຍ ເບຍລາວມາຂາຍ ເຂົາເຈົ້າຂາຍເທົ່າໃດຫວາ? ມາເປັນ 6,000 ຣຽວ. ພໍດີເພື່ອນ ຂ້ອຍກໍບໍ່ໄດ້ອັບເດດການເຮັດຢູທູບເນາະ ມັນກໍໂດນເຕີບ ມັນກໍເຫດການຫຼາຍໆສິ່ງຫຼາຍຢ່າງທີ່ເກີດຂຶ້ນມາຫັ້ນ ເລີຍມາດ້ວຍຄວາມຈຳເປັນ ຂ້ອຍກໍບໍ່ໄດ້ອັບເດດເນາະ. ແຕ່ເທື່ອນີ້ຂ້ອຍຊິແນະນຳໃຫ້ເພື່ອນໆຟັງເດີ ຕອນນີ້ຂ້ອຍກໍຈະຢູ່ທີ່ເຈຍ ຢູ່ປອຍເປດນີ້ແຫຼະ. ຕໍ່ເຂົ້າມາເນາະ ຢູ່ຫວຽດນາມແທ້ໆ ຂ້ອຍກໍບໍ່ໄດ້ເອະໃຈເດ້. ຂ້ອຍເອະໃຈຕັ້ງແຕ່ຕອນທີ່ວ່າມາ 4 ຊົ່ວໂມງຫັ້ນແລ້ວ. ຂ້ອຍເອະ ຂ້ອຍຍັງບອກເຈົ້າວ່າ ເຈົ້າລອງເລື່ອນຂໍ້ຄວາມເບິ່ງແມ້ ແມ່ນບໍ່? ຂ້ອຍເລື່ອນຂໍ້ຄວາມໃຫ້ເຈົ້າເບິ່ງຫັ້ນນະ. ໂອ້ຍ ໂຕ ຄົນໜຶ່ງລະວ່າຍັງອີກ 9 ຊົ່ວໂມງ 8 ຊົ່ວໂມງຊິເອົາ ຂ້ອຍກໍວ່າມັນບໍ່ແມ່ນລະຕິ. ເພາະວ່າ ຍັງບອກເຈົ້າແຊັດຖາມເຂົາເຈົ້າ ຂ້ອຍກໍຍັງແຊັດຖາມ ແຕ່ບັກອັນນັ້ນມັນບໍ່ຕອບ. ບໍ່ ອີກຢ່າງໜຶ່ງເນາະ ອີກຢ່າງໜຶ່ງກໍຄືຜູ້ໃສ່ແວ່ນຕາຫັ້ນ ລາວກໍບໍ່ບອກວ່າຄັນໃຫຍ່ໄປກໍຄືໃຫຍ່ໄປເດີ. ບັກເຫ້ຍ ຄັນບອກວ່າໃຫຍ່ໄປ ອັນນີ້ໂອເຄ ເຂົ້າໃຈໄດ້ ແຕ່ລາວກໍບໍ່ໄດ້ບອກເນາະ ກໍຄືໂສ້ລາວໄປສ້າງໃຫ້ຄອບຄັດລອກຫັ້ນ ແລ້ວກໍເຮົາບໍ່ຮູ້ອີ່ຫຍັງເລີຍວ່າຊິໄປຂ້າມທີ່ບໍ່ ຫຼືວ່າຊິໄປໄຂ່ຢູ່ໃສ. ແທນທີ່ວ່າເຮົາມາຮອດ ຊິວ່າ ອັນ ພວກອ້າຍຍ້າຍມາພີ້ແລ້ວກໍ ພວກນ້ອງ ອັນ ຂີ່ລົດນຳມາເດີ ວ່າຊິ ມັນຈະໄກໜ້ອຍໜຶ່ງ ປະມານຈັກຊົ່ວໂມງ ຊົ່ວໂມງກໍວ່າເນາະ. ແມ່ນ ແຕ່ອັນນີ້ມີແຕ່ຄິດຕົວະນະ ໂອ້ຍ ເວົ້າຕັ້ງແຕ່ຕອນຢູ່ພຸ້ນເຂົາບໍ່ມາເດ້. ຄັນຂ້າກັບມາປະເທດລາວແມ່ນເດ້ ຊິມາເຈີຂ້ອຍດຽວ ເວົ້າເລີຍ ດ່ານເລີຍ. ຄັນເວົ້າແທ້ເດ້ ຄັນຢູ່ປະເທດລາວແທ້ໆນີ້ ຂ້ອຍຖືກຕີນ ຂ້ອຍຕີນລາວເລີຍ. ໂອ້ ເຂົາຂຶ້ນອົງການຕຳຫຼວດເລີຍ ຂ້ອຍກໍບໍ່ໄດ້ແມ່ນຄົນທີ່ວ່າມາຈອງມາແຈງ ກໍຄືຂ້ອຍບໍ່ຢາກໃຫ້ຄົນອື່ນຮູ້ ກໍຄືແບບ ມັນກໍເສຍໜ້າເສຍຕາ ຄືຂ້ອຍເວົ້າໃຫ້ເຈົ້າຟັງຫັ້ນແຫຼະ ແມ່ນບໍ່? ແມ່ນໆ ຄືຂ້ອຍບໍ່ຢາກໃຫ້ຄົນອື່ນຮູ້ ຖ້າວ່າມັນບໍ່ເກີນບ່າພາແຮງ ມັນບໍ່ເກີນກຳລັງເຮົາຫັ້ນນະ. ຖ້າເຮົາມາ ຖ້າແບບວ່າເຂົາເຈົ້າຫາມາໄດ້ເນາະ ກໍຄືເຂົາເຈົ້າກໍເວົ້າຄວາມຈິງຊະ ມາເຮັດວຽກນີ້ ມັນເປັນແບບນີ້ ແບບນີ້ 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 ກົດກະມັນມີແບບນີ້ ແບບນີ້ ແນວນີ້ແນວນັ້ນ ກະອັນນີ້ກໍພໍເຂົ້າໃຈ. ຖ້າເຕັມໃຈມາກໍມາ ຖ້າບໍ່ເຕັມໃຈມັນກໍບໍ່ຕ້ອງມາ. ອັນນີ້ໂອເຄເດ້ ແຕ່ລາວບໍ່ໄດ້ເວົ້າເດ້ ຄິດຕົວະທຸກຢ່າງ ສາລະພັດສາລະພັດໝົດເລີຍ. ລອງຖາມມັນເບິ່ງດູວ່າເຮົາມານີ້ເທົ່າໃດ? ບໍ່ ລາວບໍ່ຮູ້ວ່າລາຄາປະມານເທົ່າໃດ. ລາວໜ້າຈະເປັນພະນັກງານ ຕໍ່ແຊັດນຳເຈົ້າຫັ້ນນະ. ກໍມີຄົນກໍຖາມວ່າມັນເປັນຈັ່ງໃດ ສະຖານະການ ຫຼືວ່າອີ່ຫຍັງ ໃຫ້ມັນຮອບຄອບ. ທີ່ຈິງຂ້ອຍຖາມໝົດທຸກຢ່າງໄດ໋ ແຕ່ເຂົາປິດບັງຂ້ອຍ. ຂ້ອຍວ່າ ເພາະວ່າພໍ່ນັ້ນຂ້ອຍບໍ່ຄ່ອຍສະບາຍປານໃດເນາະ. ແຕ່ວ່າຂ້ອຍບໍ່ຮູ້ວ່າໄປເຮັດ ຫຼືວ່າ 6 ເດືອນ ຫຼືວ່າປີໜຶ່ງຫັ້ນນະ ເພາະຫຍັງ ມັນມີນະໂຍບາຍ ເຂົາວ່າມີ. ຂ້ອຍຖາມໝົດເດ້ ຂ້ອຍຢາກຟັງ. ເດືອນທຳອິດທີ່ເຮົາມາຢູ່ນີ້ເນາະ ໝົດເດືອນນີ້ຫັ້ນນະ ເຮົາໄດ້ເງິນ 900 ແຕ່ວ່າ 900 ວັນທີ 10 ວັນກ່ອນເຂົາຊິຈ່າຍເງິນເດືອນ ວັນທີ 1 ຮອດວັນທີ 15 ນະ ຄັນເຈົ້າບໍ່ມີລູກຄ້ານະ ເຂົາຕັດໄປຕັດໄປ ແລ້ວເຫຼືອສ່ຳໃດເຂົາໃຫ້ເຈົ້າ. ເຂົ້າໃຈບໍ່? ເຈົ້າຈະບໍ່ໄດ້ແລ້ວ 900 ຫັ້ນນະ. ແລ້ວຕອນທີ່ເຈົ້າຊິມາເນາະ ຕອນຍັງຢູ່ປະເທດລາວຫັ້ນ ກຳລັງຊິມານີ້ ເຈົ້າຄິດແນວໃດວ່າ ມານີ້ແລ້ວກໍຄືຊິສະບາຍບໍ່ ຫຼືວ່າ ເພາະວ່າຫຍັງ ອັນ ແຕ່ໄປຫາກໍຄືຕາມທີ່ບອກນີ້ແຫຼະ ເຂົາເຈົ້າຕວດມາ ຕວດຫຼາຍໂພດ. ອັນນີ້ແມ່ນເຂົາ ອັນນີ້ແມ່ນເຂົາເຈົ້າຕົວະເອົາເງິນຄ່າແນະນຳ. ມັນກໍຕົວະພິລຶກພິໂລໂພດ. ຄັນຕົວະແບບຕົວະທຳມະດາ ມັນກໍຍັງຂາຍແດ່ ອັນນີ້ ໂອ້ຍ ອີ່ຫຍັງ ນັ້ນໃຫ້ເຈົ້າ 600 700 ເຂົາໃຫ້ຂ້ອຍແຕ່ 600. ຂ້ອຍກຳລັງອີ່ໂຕພວກທີ່ກຳລັງຊິມານັ້ນນະ ໄປຕົວະເຂົາພໍ່ແມ່ພຸ້ນ. ຖ້າເຂົາບໍ່ມີເງິນຄືເຮົາ ເຂົາຊິກັບຈັ່ງໃດເນາະ? ກໍຫັ້ນແຫຼະ. ຂ້ອຍຂາຍຄຳ 3 ບາດພຸ້ນໃດເດີ. ໂອ້ ຂ້ອຍກໍໄປຢືມ ແລ້ວກໍກັບໄປກໍຕ້ອງໄປໃຊ້ໜີ້ ກໍຕ້ອງໄປຂາຍນີ້ຂາຍນັ້ນ ມີຫຍັງກໍຂາຍໝົດແຫຼະບັດນີ້. ມັນກໍໄດ້ ວ່າຕຽມເງິນມາໃສ່ກ່ອນຫຼາຍໆໂລດ ທີ່ເຂົາເຈົ້າ ທີ່ເຂົາເຈົ້າຕວດນີ້ຕວດນັ້ນ ມັນກໍພໍມາຮອດຕົນຈິງ ມັນບໍ່ຄືທີ່ເຂົາເຈົ້າເວົ້າຫັ້ນເນາະ ມັນກໍຕວດຫຼາຍສິ່ງຫຼາຍຢ່າງ ມາແລ້ວກໍມືດຕາເລີຍ ມັນໄປໃສບໍ່ໄດ້ນະ ມັນຄືຢູ່ໃນຄຸກຫັ້ນ ເພີນໆ ບາງທີມັນກໍດີກວ່າຢູ່ໃນຄຸກຊ້ຳໄປ. ຢູ່ນີ້ຈົບກິນເຂົ້າກິນນ້ຳຈົບບໍ່ໄດ້ເລີຍ ວ່າຊິເປັນນ້ອງມັນກໍລະແວງ ຕອນເຮັດວຽກມັນກໍລະແວງອີກ. ໂອ້ຍ ບໍ່ຄິດບໍ່ຝັນໃນຊີວິດຊິໄດ້ມາພໍ້ແບບນີ້. ຄືເຂົາສອນຈົນຮູ້ວຽກຮູ້ງານຊັ້ນນີ້ນະ ແບບວ່າ ບັດເຮົາມາແລ້ວມັນເປັນຈັ່ງນີ້ ມັນໄມ່ໃຊ່ ມັນບໍ່ແມ່ນ. ແທນທີ່ເຂົາເຈົ້າເລົ່າໃຫ້ຟັງແບບຄົນເກົ່າເຂົາເຈົ້າວ່າ ຄັນເຮັດຍ່ອມບໍ່ໄດ້ ໄຟຟ້າມັນຊັອດຊິ ມັນຕີຊິ. ໂອ້ຍ ຄັນເປັນຕອນນັ່ງນີ້ຕາຍ. ຂ້ອຍກໍຄິດວ່າເຂົາເຈົ້າຢູ່ໄດ້ແນວໃດ. ໂອ້ ເຂົາຢູ່ຍ້ອນອັນນັ້ນ ພວກນີ້ນະ ຄືເຂົາເວົ້າມື້ຄືນນີ້ເນາະ ຢູ່ຍ້ອນຫຍັງ ຢູ່ຍ້ອນວ່າເຂົາມັກຫຼິ້ນມັກກິນ ກໍຄືເລີກວຽກແລ້ວເຮໂຮເຮຮາ ເຫັນບໍ່? ແມ່ນ ເຂົາເຮັດຫັ້ນນະ. ອີກຢ່າງໜຶ່ງ ເຂົາເຈົ້າມັກກິນທ່ອມ ມັນແຕກຕ່າງກັບເຮົາ ເຮົານີ້ແມ່ນຫາເງິນແມ່ນຫາເງິນແທ້ໆ ເຮົາບໍ່ຫຼິ້ນບໍ່ກິນໄດ໋ເຮົານະ. ແມ່ນໆໆ ບໍ່ແມ່ນບໍ່ຫຼິ້ນບໍ່ກິນດອກ ກໍສອງສາມມື້ນັ່ງກິນເບຍສອງສາມກອງບໍ່ ກັບໝູ່ແຊກັນບໍ່ ອີ່ຫຍັງຊີ້ນະ. ຂ້ອຍນະ ຂ້ອຍເປັນຄົນແບບນີ້ ຂ້ອຍນີ້ຈະບໍ່ມັກປະເຈີດປະເຈີ ບໍ່ມັກໄປຢອກໄປແຢກອີ່ຫຍັງ ຜູ້ສອງຜູ້ຊາຍອີ່ຫຍັງ ບໍ່ມັກເອີ້ນໃສ່ ບໍ່ມັກອີ່ຫຍັງຄືເຂົານະ ເຫັນບໍ່ ເຂົາເຮັດນະ. ຮູ້ບໍ່ ຕໍ່ອີ່ອັນນັ້ນນະ ອີ່ມານຳເຮົາຫັ້ນນະ ເວົ້າແບບຊິເຊັນສັນຍາ ລາວວ່າ ເອົ້າ ເຊັນໄດ້ແມ ບໍ່ເຊັນເຮັດຫຍັງ ຊິຢູ່ເຮັດຫຍັງ ເຊັນແລ້ວກໍເຊັນ ສົ່ງໃຫ້ລາວແມ. ທີ່ຈິງມາຂ້ອຍກໍຍັງອາດບໍ່ໄດ້ເຂົ້າໃຈໃຫ້ມັນຖ້ວມເທື່ອວ່າເປັນແນວໃດຊີ້ນະ. ກໍຂ້ອຍຊິເຊັນ ຂ້ອຍກໍຄິດວ່າ ຊິເຊັນດີບໍ່ ຫຼືບໍ່ເຊັນດີບໍ່ ອ່ານໄປອ່ານມາ ມັນກໍບາງຄຳ ພວກເຈົ້າເຊັນໝົດສົ່ງແລ້ວ ເຂົາຍັງບໍ່ເຊັນໃດ໋. ຄັນອີຈູເນຍນະບໍ່ມາຈີ້ໆຂ້ອຍນະ ຂ້ອຍບໍ່ໄດ້ເຊັນ ຂ້ອຍວ່າ 15 ມື້ຂ້ອຍຍັງຊິເຊັນ. ເອົ້າ ອັນນັ້ນເດ້ ຜູ້ໃສ່ແວ່ນຕາຫັ້ນນະ ຜູ້ໃສ່ແວ່ນຕາຫັ້ນກະແຊັດມາຫາຂ້ອຍ ຮີບເຊັນນະແມ. ກໍມັນວ່າມັນແນະນຳ ກໍຫັ້ນແຫຼະ ກໍຍັງວ່າ ໂອ້ my god ສຸດຍອດເລີຍ. ຕອນນັ້ນແຮງຍັງບໍ່ຄິດເດ້ ພໍຢູ່ໄປຢູ່ມາແລ້ວກໍເຫັນເຂົາເຈົ້າໃສ່ລະປຽກ ລະບົບລະປຽກນີ້ນັ່ງ ມັນໃຫ້ລະແວງໄປໝົດເລີຍ. ອີກຢ່າງໜຶ່ງເຮົາກໍບໍ່ໄດ້ຢູ່ໃກ້ບ້ານເຮົາເດ້ເນາະ. ເຮົາຕ້ອງອັນນັ້ນແຫຼະ ເບິ່ງເດີ ຂ້ອຍຊິວ່າ ຂະໜາດເຮົາມີປະສົບການຫຼາຍສ່ຳນີ້ ເຈົ້າກໍທ່ຽວຫຼາຍສ່ຳນີ້ ຍັງໂດນສ່ຳນີ້ນະ. ຄົນທີ່ເຂົາບໍ່ມີທາງສູ້ນະ ເຂົາມີແຕ່ກັບໄປຮ້ອງຮ້ອງໄຫ້ ກັບໄປຮ້ອງຮ້ອງໄຫ້. ແມ່ນ. ຂະໜາດຂ້ອຍຂໍນີ້ວ່າ 300 ນີ້ກໍຍັງບໍ່ໃຫ້ນະ 300. ບໍ່ ຕໍ່ທຳອິດຂ້ອຍຄິດວ່າຈຳເປັນແທ້ໆແຫຼະ 4000 ຫຼື 5000 ຖ້າເຂົາເຈົ້າໃຫ້ເມືອແທ້ກະໄດ້ເມືອ. ເລື່ອງເງິນມາເປັນນ້ອງໄກ່ເດ້ ສາມາດທີ່ໄປຫາໃໝ່ໄດ້ຊີ້ນະ. ເຈົ້າຄິດບໍ່? ຂ້ອຍ ຕອນນັ້ນຂ້ອຍຄິດນະ ຂ້ອຍລືມ ແຕ່ກີ້ບັກອັນໄປສົ່ງເຮົານະ ເອົາເບີມັນໄວ້ແມ້ ບາດາ ຄົນຈີນຫັ້ນຫວາ? ບໍ່ ບັກອັນຂັບລົດໃຫ້ເຮົາໄປນັ້ນນະ. ຂັບລົດໃຫ້ເຮົາໄປ ບັກອັນຂັບລົດອັນນີ້ໄປສົ່ງເຮົາ ມື້ເຮົາມາເດ້. ອໍ ເຮົາຖາມມັນດີນະ ເປັນຫຍັງ? ເອົາເບີມັນໄວ້ກໍດີ ມັນ ມີ ອໍ ຢູ່ນີ້ ກໍຖາມລາວ ລາວກໍ ມັນກໍດີເວີຍ. ແຕ່ຕອນນັ້ນເຮົາກໍບໍ່ໄດ້ຄິດຫຍັງເດ້ ເຮົາບໍ່ໄດ້ຄິດວ່າເຮົາຈະເມືອ ຄິດແຕ່ວ່າຫາເງິນບໍ ແຕ່ເຫດການມັນກໍຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນມັນເນາະ. ກໍຄືແບບມື້ນີ້ເນາະ ມາແຊປະສົບການເລື່ອງການມາເຮັດວຽກຢູ່ໃສເກາະ ກຳປູເຈຍເນາະ. ແບບວ່າຖ້າວ່າຜູ້ໃດຊິມາເຮັດວຽກນີ້ກໍຢາກໃຫ້ລອງຄິດເບິ່ງ ຄິດແລ້ວຄິດອີກ ຄິດໃຫ້ມັນດີໆ ວ່າເຈົ້າຊິມາບໍ່ ຫຼືວ່າບໍ່ມາເນາະ ຕາມປະສົບການທີ່ຂ້ອຍມາເນາະ ເພາະວ່າຂ້ອຍກະຄ່ອນຂ້າງແບບວ່າເຮັດວຽກທາງດ້ານນີ້ຢູ່ແລ້ວ ທາງໄອທີຢູ່ແລ້ວເນາະ ແຕ່ວ່າຂ້ອຍຖືກຕົວະມາກໍຄືແບບ ເວລາທີ່ຈະມາເນາະ ເຂົາເຈົ້າກໍຈະອະທິບາຍເລື່ອງເງິນເດືອນ ເລື່ອງເງິນເປີເຊັນ ເລື່ອງອີ່ຫຍັງຫຼາຍຢ່າງ ແລ້ວເວລາທີ່ເຮົາມາຮອດປຶບ ເຂົາກໍຈະປ່ຽນໄປໝົດເລີຍ ມີກົດລະບຽບຫຼາຍ ມີໄຟຊັອດ ຈັກວ່າມີອີ່ຫຍັງເນາະ ແລ້ວບັດນີ້ລະ ເຮົາກໍເລີຍວ່າບໍ່ສາມາດທີ່ຈະເຮັດວຽກໄດ້ ແລ້ວກໍໄດ້ຊື້ຕົວເອງກັບບ້ານອີກ. ຫຼາຍບໍ່? ຫຼາຍ 94 ລ້ານ ກໍຄືເງິນໂດລາມັນຖືກຢູ່ 4500 ໂດລາ. ບໍ່ມີເງິນບໍ່ ກໍຄືເຈົ້າບໍ່ໄດ້ກັບແນ່ນອນ. ເວລາທີ່ເຈົ້າເຮັດວຽກໃຫ້ເຂົາບໍ່ໄດ້ ເຈົ້າໝົດສັນຍາ 10 ເດືອນ ມັນມີສັນຍາ 10 ເດືອນນະ ເຈົ້າໝົດສັນຍາ 10 ເດືອນ ແລ້ວເຈົ້າເຮັດວຽກໃຫ້ເຂົາ ແບບ ເຂົາເອີ້ນວ່າຫຍັງວະ ຍອດບໍ່ໄດ້ຈັ່ງນີ້ນະ ເຈົ້າກໍບໍ່ໄດ້ກັບຄືເກົ່າ ເພາະວ່າຢູ່ຫັ້ນມັນຈະຂຶ້ນກັບອັນບໍລິສັດເບິດ ມັນຈະມີແບບຄົນຍາມ ມັນຈະມີປະມານສີ່ຊັ້ນ ເຈົ້າກໍບໍ່ສາມາດອອກໄປໃສໄດ້ອີກ ມັນກໍຈະຢູ່ ຈະກິນແຕ່ຢູ່ໃນຫັ້ນ ປະມານນີ້. ເວລາທີ່ເຈົ້າຫາລູກຄ້າບໍ່ໄດ້ໃຫ້ເຂົາເຕັມທີ່ຕາມທີ່ເຂົາຕ້ອງການ ມື້ລະສາມຄົນ ຫາຫ້າຄົນບໍ່ ເຈົ້າຈະໄດ້ຢືນ ແລ້ວກໍເກັບໂທລະສັບອີກເດ້ ຢືນອ່ານສະຄຣິບຫັ້ນປະມານ 15 ຊົ່ວໂມງຕໍ່ມື້ ແລ້ວກະເກັບໂທລະສັບເຈົ້າໄວ້ເດືອນໜຶ່ງ ຖ້າວ່າເຈົ້າໄດ້ເປົ້າຕາມທີ່ເຂົາຕ້ອງການລະ ເຂົາຈຶ່ງປ່ອຍເຈົ້າ. ແລ້ວຖ້າສົມມຸດວ່າເຈົ້າເຮັດວຽກບໍ່ໄດ້ ກໍຄືເຈົ້າບໍ່ມີເງິນເດືອນເລີຍ ເຈົ້າກໍຈະຕິດໜີ້ເຂົາໄປຕະຫຼອດ ຕະຫຼອດ ຕະຫຼອດ ເພາະວ່າ ບາດເທື່ອໝົດສັນຍາ ບໍ່ໄດ້ກັບຊະເນາະ. ແມ່ນ ໝົດສັນຍາເຈົ້າກໍບໍ່ໄດ້ກັບ ເພາະວ່າເຈົ້າຕິດລົບກັບບໍລິສັດ ແມ່ນ ເຈົ້າຕິດໜີ້ເຂົາ ບໍ່ວ່າເຈົ້າຈະເຮັດຫຍັງກໍແລ້ວແຕ່ ເຈົ້າຈະມີວອກມີແຟນຫຍັງກໍແລ້ວແຕ່ ເຂົາຕັດເງິນເບິດທີລະ 200 300 ໂດລາ ແລ້ວເຂົາຈະລົບເງິນເດືອນເຈົ້າອອກໄປ ແລ້ວກໍເຈົ້າບໍ່ມີຜົນງານໃຫ້ເຂົາ ເຈົ້າກໍບໍ່ໄດ້ເງິນເດືອນຄືເກົ່າ. ຕາມທີ່ເຂົາເວົ້າຫັ້ນແຫຼະ ມັນກະຖືກ 100% ຕາມຄວາມເປັນຈິງທີ່ຢູ່ນີ້ເນາະ ເວລາເຈົ້າເປັນອີ່ຫຍັງຂຶ້ນມາ ເຂົາເຈົ້າບໍ່ມີຄຳວ່າປານີເດ້ ເຂົາເຈົ້າກໍຕ້ອງເຮັດວຽກຢ່າແບບ 12 ຊົ່ວໂມງຊະໄປ. ອີກຢ່າງໜຶ່ງ ຄັນບໍ່ມີຍໍກໍຄື 14 ຊົ່ວໂມງຕ້ອງເມືອຫັ້ນ. ແລ້ວກໍເຂົາເຈົ້າຊິໄປຕິດຕໍ່ອັນນີ້ ຕິດຕໍ່ອັນນັ້ນຊະໄປ. ໃຜໆກໍຮູ້ເນາະວ່າປະເທດນີ້ມັນເປັນປະເທດຫຍັງແດ່. ທີ່ພວກຂ້ອຍມາຫັ້ນກໍມັນເປັນກຸ່ມທີ່ຕຳຫຼວດ ຫຼືວ່າລັດຖະບານຂອງປະເທດນີ້ເປັນຄົນທີ່ແບບຄຸ້ມຄອງ ເລີຍເຮົາບໍ່ສາມາດທີ່ໄປຮຽກຮ້ອງຢູ່ໃສໄດ້. ເຂົາເຈົ້າມາຮອດພີ້ແລ້ວກໍມີແຕ່ຕາຍຢ່າງດຽວນະ. ຄັນບໍ່ຕາຍກໍຄືຫາຍໍໃຫ້ມັນໄດ້. ກອງ ມັນກໍຖືວ່າໂຊກດີເດ້ທີ່ຂ້ອຍອອກມາຈາກບ່ອນນີ້ໄດ້. ບໍ່ວ່າເຮົາຊິໄປໃສກໍຢ່າ ໂທລະສັບສ່ວນຕົວຂອງເຮົາບໍ່ສາມາດທີ່ແບບວ່າຄໍວິດີໂອບໍ່ຊິ ຖ່າຍຮູບບໍ່ຊິ ແມ້ແຕ່ໄປຖ່າຍຮູບໃນວິວມັນກໍບໍ່ໄດ້ເດ້ ເພາະວ່າກ້ອງວົງຈອນປິດມາເຕັມໝົດເລີຍ. ຂ້ອຍເປັນຄົນທີ່ຖືກຈັບອັນເທື່ອໜຶ່ງ ຈົນຂ້ອຍໂຕນສັ່ນຈົນຍ່ຽວຊິອອກນະ. ອອກແທ້ເດ້ ຍ່ຽວຄືຊິແຕກແລ້ວຕອນນັ້ນ. ເປັນຕາຢ້ານອັນນັ້ນມັງ ອັນນັ້ນ ຕໍ່ໄປກິນເຂົ້າຫັ້ນເດ້ ຕໍ່ໄປກິນເຂົ້າຫັ້ນ ຂ້ອຍເອົາໂທລະສັບມາຖ່າຍຮູບຊື່. ປາໂທ້ ອີກຢ່າງໜຶ່ງເຂົາເຈົ້າກໍບໍ່ໄດ້ຕິບອັນນັ້ນເນາະ. ຕອນນັ້ນຜິດ ຂ້ອຍວ່າຂ້ອຍຈະໄປຊ່ວຍເຈົ້າເນາະ ເວົ້າພາສາຈີນ ແຕ່ເຂົາເຈົ້າຢູ່ຫັ້ນເວົ້າວ່າ ບໍ່ຕ້ອງໄປ ຄັນເຈົ້າໄປເຈົ້າມີເລື່ອງອີກຄົນໜຶ່ງ ວ່າຈັ່ງນີ້. ເພາະວ່າເຂົາບໍ່ໃຫ້ເຮົາໄປແຕະຕ້ອງເລີຍນະ ເຂົ້າໃຈບໍ່? ຄືແບບໃຫ້ເຮົາໄປຜ່ານຫົວໜ້າຢ່າງດຽວ. ແບບຄັນເຮົາໄປນີ້ເຂົາຈະວ່າເຮົາແກ້ຕົວຊ່ວຍກັນບໍ່ ອີ່ຫຍັງບໍ່ ແລ້ວເຮົາຖືກຈັບໄປຕີຫັ້ນນະ ເຂົ້າໃຈບໍ່? ເຂົາເຈົ້າວ່າບໍ່ຕ້ອງໄປເນາະ. ຂ້ອຍຫຼຽວເບິ່ງເຈົ້າສາມເທື່ອເດ້ ຂ້ອຍຊິຍ່າງໄປ ແລ້ວເຂົາເຈົ້າດຶງຂ້ອຍວ່າ ເຈົ້າບໍ່ຕ້ອງໄປ ວ່າຊີ້ ໃຫ້ເຂົາເຈົ້າເຄຍກັນເອງ ວ່າຊີ້ນີ້. ວ່າເອົາໝູ່ໄດ້ມານຳກັນ ວ່າຈັ່ງນີ້ ແລ້ວເຂົາເຈົ້າວ່າຮູ້ຢູ່ ແຕ່ວ່າໃຫ້ເຂົາເຈົ້າເຄຍບໍລິສັດເຂົາເຈົ້າເອງ ເພາະວ່າກ້ອງມັນຈັບເອົາລາວແລ້ວ ວ່າຊີ້. ແຕ່ມັນກໍຍັງດີຕົງທີ່ວ່າຂ້ອຍເປັນຄົນທີ່ມາໃໝ່ ແລ້ວກໍຍັງບໍ່ຮູ້ອີໂນອີເນຫຍັງນະ ເລີຍເຂົາເຈົ້າກໍອະນຸໂລມໃຫ້. ແຕ່ຖ້າມີເທື່ອທີສອງ ເພາະວ່າກ່ອນທີ່ເຈົ້າ ລັດຢູ່ເດ້ ຖືກຈັບຫັ້ນ ມັນຈະມີຄົນໄທຄົນໜຶ່ງຖືກຈັບ. ອັນນັ້ນເຂົາກໍ ອັນນັ້ນຄໍວິດີໂອກໍມີຫັ້ນແຫຼະ ແລ້ວກໍຖືກຈັບ ລາວກໍມາຄືກັນ. ຄືເຂົາບໍ່ໃຫ້ເປີດເຜີຍເລີຍວ່າເຮົາຢູ່ໃສນະ. ແມ່ນໆ ເຂົາບໍ່ໃຫ້ຮູ້ເລີຍ ເຂົາບໍ່ໃຫ້ເຮົາຮູ້ວ່າເຮົາຢູ່ໃສ ເຮົາຕາຍໃສ ເຂົາບໍ່ໃຫ້ເຮົາບອກພໍ່ແມ່ອີກ. ກໍຄື 7 ມື້ 50 ມື້ ເຂົາຈະກວດໂທລະສັບເທື່ອໜຶ່ງ. ຖ້າວ່າເຂົາກວດເຫັນເຮົາແຊັດຫາຄົນນອກ ກໍຄືເຂົາຈະເອົາເຂົ້າຫ້ອງດຳໄປຕີເລີຍ. ອັນນີ້ເຂົາເວົ້າອີ່ຫຼີນະ. ອັນແຟນຄົນທີ່ຕຸ້ຍໆ ທີ່ວ່າອັນຂາວໆ ຢູ່ເບື້ອງເທິງຫັ້ນນະ. ແຟນຄົນຕຸ້ຍໆ ຢູ່ຫ້ອງການດຽວກັບທີ່ເຮົາເຮັດນັ້ນຫວາ? ເອີ ມັນຢູ່ຊື່ກັບອັນ ຜູ້ຊາຍ ຕຸ້ຍໆ ນັ້ນ ຜູ້ຊາຍໃຫ້ຫວາ? ອໍ ອີຕຸ້ຍໆ ອີໜຶ່ງນັ້ນນະ. ອີຕຸ້ຍໆ ອໍ ອີຕຸ້ຍອັນນັ້ນ ຂາວໆ ນະ. ແຟນມັນຜູ້ໜຶ່ງ ອັນແຟນແຈ້ງ ອັນແຟນມັນແຈ້ງໜ່ວຍສະເພາະກິດນີ້ ໜ່ວຍສະເພາະກິດວ່າແມ່ນຊາຍເຂົາ ເຂົາເອົາໄປຕີ ບໍ່ຮູ້ວ່າຕາຍຢູ່ໃສ. ແລ້ວກໍຄົນໜຶ່ງຫັ້ນແມ່ນປີນກຳແພງຢູ່ນີ້. ອໍ ຢູ່ນີ້ຫວາ? ກຳແພງໂຕນີ້ ຫຼືວ່າ ໜ້າຈະແມ່ນພຸ້ນ. ເພາະວ່ານີ້ເຂົາໃຫ້ຂະຫຍາຍມາມື້ເຮົາມາຫັ້ນເດ້. ສອງມື້ ເພາະທີ່ຈິງມາ ຖ້າເຮົາຊິປີນມາກໍປີນບໍ່ໄດ້ ມາບໍ່ງ່າຍ. ເຂົາກໍນະ ເຂົາກໍຈະມີວິທີຂອງເຂົາ ເຂົາຈະເຮັດອັນນັ້ນ. ໂອ້ ຄົນໜຶ່ງຫັ້ນລອດ ຄົນທີ່ປີນກຳແພງ ແຕ່ຄົນທີ່ໄປແຈ້ງໜ່ວຍສະເພາະກິດຫັ້ນນະ ແຈ້ງໄປປຶບ ບາດນີ້ເຂົາເຫັນລາຍຊື່ເດ້. ແມ່ນໆ ເຂົາມາດຶງເອົາເລີຍ. ເຂົາໄປຈັກຊັອດຈັກອີ່ຫຍັງ ເຂົາວ່າແບບມາເຫັນກຳເຫັນຫຍັງໝົດແລ້ວ ບຶດໜຶ່ງລາຍຫາຍໄປເລີຍ. ແລ້ວກໍອີກຢ່າງໜຶ່ງເນາະ ຢູ່ນີ້ ໂອ້ຍ ຄົນໄທມັນກໍຫຼາຍເດ້ ເຂົາເຈົ້າມາເຮັດວຽກເນາະ. ເຂົາເຈົ້າກໍກ້າມາເວີຍ ບໍ່ແມ່ນຢູ່ມໍ່ໆເດ້ ຢູ່ຊຽງໃໝ່ພຸ້ນນະ. ຄົນໄທນະ ເຂົາມາກໍຄືແບບວ່າ ລັກລອບເຂົ້າມາຫັ້ນນະ ບໍ່ມີເອກະສານຫຍັງ ເຂົາບໍ່ມີເອກະສານ ເຂົາລັກມາ ແລ້ວເຂົາກໍລັກກັບ. ສ່ວນຫຼາຍເຂົາກໍລັກກັບ. ຄົນທີ່ໃຈເດັດກໍຄື ອັນ ເວົ້າແຫຼະ ເຂົາທັງຕິວ່າແບບເຂົາເຮັດວຽກນັ້ນ ແລ້ວເຂົາຕ້ອງຕິວ່າມາຊື້ເຄື່ອງຊື້ຂອງ ແລ້ວເຂົາໜີແນ່. ອໍ ພວກນັ້ນມັນກໍ ຖ້າຢາກໜີມັນກໍໂອເຄ ບໍ່ມີບັນຫາ ເພາະວ່າ ຄົນທີ່ໄປສົ່ງຂ້ອຍໄປໂຮງໝໍເດ້ ຄົນໄທເນາະ ທີ່ວ່າ ເປັນຄົນໄທຫວາ? ອັນຄົນຈີນຂັບລົດ ແຕ່ວ່າຄົນໄທແປເດ້. ອໍ ລາວກໍວ່າລາວກໍຢາກກັບບ້ານ ລາວກໍວ່າລາວມາໄດ້ 2 ປີແລ້ວ ແຕ່ວ່າມັນ ລາວເຊັນສັນຍາກໍຄືຈະມາປະມານ 4 ປີ ລາວວ່າເມຍລາວກໍຈະເປັນລູກ. ບໍ່ຄືປະເທດລາວ ປະເທດລາວມັນຫຍຸ້ງ ມັນວ່າ ອັນເຂົາເຈົ້າໃຊ້ແຕ່ພາສາຂຽນໃນຄອມ ຫຼືຄືວ່າພາກັນອ່ານບໍ່ອອກ ແຕ່ຟັງສຽງເອົາ ຈິ ອີ່ຫຼີ. ຈັກບໍ່ຮູ້ກັນ. ພາກັນມາສົ່ງເຮົາກໍຄືກັນ ເຂົາກໍບໍ່ໄດ້ຄືກັນ. ແລ້ວກໍຟັງແຕ່ສຽງ. ໂອ້ຍ ປາກກໍຊິປິດແລ້ວ. ຂ້ອຍຂໍເວົ້າຢູ່ນີ້ເລີຍ ຕໍ່ໄປ ເຖິງແມ້ຊິເປັນຊິຕາຍແນວໃດກໍຢ່າ ບໍ່ມາດອກ. ເຂົາເຈົ້າຈ້າງເງິນເທົ່າໃດກໍຢ່າ ໃຫ້ມາທ່ຽວ ຫຼືວ່າໃຫ້ມາເຮັດອີ່ຫຍັງກໍຢ່າ ບໍ່ມາ. ອັນນີ້ເປັນ ໂອ້ຍ ອັນນີ້ເປັນເທື່ອທຳອິດ ແລ້ວກະເທື່ອສຸດທ້າຍ. ເອົາເປັນປະສົບການ ເປັນບົດຮຽນທີ່ດີ ຮຽນໄວ້ ຈື່ໄວ້ ວ່າຕໍ່ໄປນີ້ ເຖິງແມ່ນຊິເປັນໝູ່ກັນ ຮັກແພງກັນສ່ຳໃດ ມັນບໍ່ສາມາດເຮັດແບບວ່າໄວ້ວາງໃຈຜູ້ໃດໄດ້ຫັ້ນນະ. ນີ້ ໂອ້ ໜ້າຈະແມ່ນອົບພະຍົບນະ. ແຕ່ກໍໄດ້ເລັງໃຈໄວ້ກໍໄທ. ນີ້ ນີ້ ເຂົາເຈົ້າກຽງເຄື່ອນໄປ ນີ້ ສຸກຄົນເລີຍ ຂີ່ລົດຈັກມາ ນີ້ ສອງອັນສາມມາອີກ ນີ້ ເຫັນບໍ່ ທຸກຄົນເລີຍ ນີ້ ໂອ້ ໜ້າຈະແມ່ນອົບພະຍົບແທ້ໆແຫຼະນີ້ ເບື່ອ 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 ທຸກຄົນ ລົດທຸກຄັນເລີຍ ມັນມີກຽງເຄື່ອນໄປໝົດນະ ນີ້ ເຫັນບໍ່ ບໍ່ວ່າລົດຄັນໃດໃນທາງໜ້ານີ້ກໍຄືກັນ ກຽງເຄື່ອນໄປເລີຍ ແມ້ແຕ່ລົດທີ່ເຂົາເຈົ້າໄຂເຄື່ອນນະ ກະມີແຕ່ເຄື່ອນນະ ເອົາເນາະ ອັນໃດທີ່ບໍ່ດີ ເຮົາກໍແບບວ່າເປັນຄົນທີ່ຕື່ນເຕັ້ນ ຢາກຮູ້ຢາກເຫັນເນາະ ເພື່ອ ນີ້ ຄັນບວກຂອງເຂົາເຈົ້າ ເຂົາກໍຢາກຮູ້ແຫຼະວ່າເປັນ ແຕ່ເຂົາເຈົ້າອົບພະຍົບໄປເນາະ ວ່າເປັນເກີດສົງຄາມລະຫວ່າງປະເທດໄທກັບກຸງຈີນ ກໍຄືກັບລັດສີເລີນ ເລີຍທຳ ລັດຖະບານປະກາດ ລັດຖະບານຂອງກຳປູເຈຍປະກາດໃຫ້ປະຊາຊົນທີ່ຢູ່ໃກ້ຊາຍແດນໃຫ້ອົບພະຍົບໄປຕາມທີ່ເຮັດໄດ້ໃຫ້ມັນໄວທີ່ສຸດ. ແລ້ວເມື່ອກີ້ພວກຂ້ອຍກໍເຫັນອາວຸດຂອງທະຫານທີ່ກຳລັງຍ່າງໄປໃກ້ໆຊາຍແດນ ເຂດຊາຍແດນເພື່ອ ແລ້ວພວກຂ້ອຍທີ່ອອກມາຈາກຊາຍແດນ ເຮັດໃຫ້ໃຈມັນແບບ ຮູ້ສຶກສະບາຍໃຈໜ້ອຍໜຶ່ງນະ ເພື່ອຄິດຫຍັງກະໂອເຄເນ ມັນກະປົນສະໝອງ ບໍ່ມີຫຍັງທີ່ແບບຕຶງຄຽດແລ້ວນະເນ. ແຕ່ວ່າກໍສິ່ງທີ່ຕຶງຄຽດກໍຄືລະຫວ່າງໄທກັບກຳປູເຈຍນີ້ແຫຼະ. ເຮົາກໍຕ້ອງຖ້າເບິ່ງວ່າມັນເປັນແນວໃດເນາະ ວ່າທາງສອງປະເທດທີ່ແບບສາມາດເຈລະຈາໄດ້ບໍ່ ຫຼືວ່າຊິເກີດສົງຄາມແທ້ໆ. ແຕ່ທີ່ຈິງມັນກໍບໍ່ຢາກໃຫ້ເກີດເນາະເພື່ອນ ເພາະວ່າປະຊາຊົນມັນກໍລຳບາກເດ້ ທຸກຍາກແດ່. ວິທີການສື່ສານຄົນບໍ່ຮູ້ພາສາເນາະເພື່ອນ ໃຫ້ເຂົາເຈົ້າແປ translate ເອົາ. ໂອ້ ឈប់នៅស្ថានីយ៍ប្រេងឥន្ធនៈបាន តើយើងអាចឈប់នៅស្ថានីយ៍ប្រេងឥន្ធនៈបានទេ? ខ្ញុំត្រូវការប្រើប្រាស់បន្ទប់ ຜ່ານໄປເບິ່ງເຊເວັ່ນຂອງຢູ່ນີ້ເນາະ ວ່າເປັນແນວໃດແລ້ວ ມັນມີອີ່ຫຍັງແດ່? ໄປເບິ່ງ ໄປເຊເວັ່ນ ໄປຊື້ນ້ຳກິນບໍ່ ຫຼືວ່າໄປຊື້ມີອີ່ຫຍັງແດ່? ໄປເບິ່ງຢູ່ຫັ້ນໄປ. ອັນນີ້ມັນເປັນ ປຕທ ເພື່ອນນະ ບັນຍາກາດຢູ່ນີ້ ລູກຄ້າມາກະບໍ່ຄ່ອຍຢ້ານມີ. ດຽວລໍໄປເບິ່ງວ່າເຊເວັ່ນເປັນແນວໃດນະ. ເອົາ ຄືວ່າເຂົາເຈົ້າສູບຢາຢູ່ນີ້ກໍໄດ້ ບໍ່ຢ້ານຫວາ? ເປັນຫຍັງກໍ? ບໍ່ຢ້ານ ປ້ຳນ້ຳມັນຢູ່ນີ້ ຢູ່ໃກ້ໆນີ້ເດ້ ເຂົາກໍບໍ່ໃຫ້ສູບແລ້ວເນາະ. ມັນຊິໃຫ້ສູບນະຂ້ອຍ. ຢູ່ໃນກອງຂອງໄທ ເພາະວ່າໄທເວົ້າຫຼາຍໆ ເຮົາບໍ່ເຂົ້າໃຈ. ເອົາ ອັນນີ້ມັນເປັນຂອງອັນນັ້ນເດ້ ຂອງໄທເດ້. ນີ້ເຫັນບໍ່? ໂອ້ ມີແຕ່ສິນຄ້າໄທເວີຍ ເຕັມເລີຍ. ມີແຕ່ຂອງໄທ ປານນັ້ນບໍ່ເອົາເດ້ເນາະ. ມີແຕ່ສິນຄ້າໄທທັງໝົດເລີຍ. ດຽວໄປເບິ່ງພວກນ້ຳ ມັນມີນ້ຳຫຍັງແດ່ເນາະ. ອັນນີ້ເປັນສິນຄ້າໄທໝົດເລີຍເພື່ອນໆ. ປານນັ້ນວ່າເຂົາເຈົ້າບໍ່ສະໜັບສະໜູນສິນຄ້າໄທເນາະ. ນີ້ມັນມີເບຍໄທຢູ່ນີ້ ລີໂອ. ເຮີ້ຍ ອີ່ຫຼີຫວາ? ໂອ້ຍ ມີເບຍລາວຢູ່ນີ້ ມີເບຍລາວ. ໂອ້ຍ ເບຍລາວມາຂາຍ ເຂົາເຈົ້າຂາຍເທົ່າໃດຫວາ? ມາເປັນ 6,000 រៀວ 6,000 6,000 ເທົ່າໃດຫວາ? ດຽວເບິ່ງກ່ອນ 6,000 ເນາະ 6,000 600. ໂອ້ຍ 35 ລາຄາພໍໆກັບບ້ານເຮົາເລີຍ. ມັນກໍບໍ່ໄດ້ແພງຄືບ້ານ. ເປັນຫຍັງຄືລາຄາຖືກຫວາ? ອັນນີ້ນຳເຂົ້າຈາກປະເທດລາວ ເບິ່ງເອົາ 6,000 ຣຽວ ກະ 35,000 ກີບ. ມັນກໍຖືກຄືບ້ານເຮົາເພື່ອ ເບິ່ງເອົາ. ແລ້ວກໍມີເບຍໄທ ເບຍຮານິງເກັນ ເບຍຈີນ. ອັນນີ້ເປັນເປົາເວີຍ. ໂອ້ຍ ຊື້ຫຍັງໄປກິນດີເນາະ. ໂອ້ຍ ຢູ່ນີ້ມີແຕ່ສິນຄ້າໄທ ນີ້ເຫັນບໍ່? ອັນນີ້ມັນເປັນສິນຄ້າໄທໝົດເລີຍ ຕາເວັນນະ. ໂອ້ ນຳເຂົ້າແລ້ວເພື່ອນ ຕອນນີ້ສິນຄ້າກໍເລີ່ມເບິດລະ ຂອງໄທກໍບໍ່ມີແລ້ວ ຂາຍໝົດແລ້ວກໍຂາຍໝົດແລ້ວ ແລ້ວກໍມີປາກະປ໋ອງນັ້ນນະ. ນີ້ເອົາຂະໜົມຈີນເລີຍ ຂະໜົມຈີນ. ບໍ່ ບໍ່ ຄ່ອຍເອົາ. Excuse me, you pack a cigarette? Yeah. Cigarette, yeah, smoking. No. Oh, thank you. Okay. ຫາກແຕ່ວ່າສີຄ້າຢູ່ນີ້ເກືອບ 100% ມາເປັນສີຄ້າໄທ ນຳເຂົ້າມາຈາກປະເທດໄທເລີຍ 100%. ສ່ວນສີຄ້າລາວມີຫຍັງ? ມີແຕ່ເບຍລາວຢ່າງດຽວ ອັນດຽວນີ້ແຫຼະ ບໍ່ມີຫຍັງ. ບໍ່ມີຫຍັງຂາຍລະ ເມືອ. ຄົນຂັບລົດກໍມາຮອດແລ້ວ.